ໃນຄລິບນີ້ເຮົາກໍຈະມາສ້າງຕາຕະລາງໃນການຈັດເກັບຜູ້ໃຊ້ລະບົບເນາະ. ຕົວນີ້ກໍໃຫ້ເຂົ້າມາ SQL Server ເລີຍ. ຕົວນີ້ເນາະ ຢູ່ Table Food ຈະບໍ່ເຫັນ, ກໍມີແຕ່ໃຫ້ກົດໃສ່ Table ແລ້ວກໍກົດ Refresh ບ່ອນນີ້ Table Food ກໍຈະມາແລ້ວ. ຕໍ່ມາເຮົາຈະມາສ້າງ Table User ເນາະ, ກໍຄືເກັບຜູ້ໃຊ້ທີ່ເຂົ້າໃຊ້ງານລະບົບ. ຕົວນີ້ເຮົາໃສ່ User ID, Data Type ເກັບເປັນ int. ບ່ອນນີ້ເຮົາໃສ່ວ່າ User underscore name ເກັບເປັນ nvarchar, ຕົວນີ້ Password ເກັບເປັນ nvarchar ເຊັ່ນກັນ. Level ຕົວນີ້ກະຄວາມໝາຍຈະເກັບເປັນສິດນຳໃຊ້ເນາະ, ເຊັ່ນວ່າເຈົ້າຂອງຮ້ານບໍ ຫຼືວ່າພະນັກງານ. ໃນພາກສ່ວນຂອງ User ID ໃຫ້ຄລິກຂວາ Set Primary Key. ຈາກນັ້ນໃຫ້ເຂົ້າມາ Property ເນາະ, ໃນ Identity Column ໃຫ້ເລືອກ User ID. ຫຼັງຈາກນັ້ນໃຫ້ກົດປຸ່ມ Save, ຕັ້ງຊື່ວ່າ TBL User. ຮຽບຮ້ອຍເນາະ, ສຳລັບຄລິບນີ້ກໍຄືການສ້າງ Table ຈັດເກັບ. ຄລິບຕໍ່ໄປເຮົາຈະມາສ້າງຟອມ. ລໍຖ້າເລີຍເນາະ, ພົບກັນໃນຄລິບຕໍ່ໄປ.